ວັດສາດແຫ່ງການກໍ່ຕັ້ງ ແລະ ສ້າງສາເປັນປະເທດລາວຂອງພວກເຮົາ ຜ່ານມາໄດ້ຫຼາຍຮ້ອຍປີມານັ້ນ, ໄດ້ມີບັນພະບຸລຸດຂອງຊາດລາວຕັ້ງຫຼາຍໆຄົນ ທີ່ສ້າງຊື່ສຽງໂດ່ງດັງໃຫ້ຄົນຮຸ່ນລູກຫຼານໄດ້ຮ່ຳຮຽນເອົາວີລະກຳຂອງບັນດາຄົນເຫຼົ່ານັ້ນ. ເປັນຕົ້ນ ຂຸນລໍ, ຂຸນເຈືອງ, ເຈົ້າຟ້າງຸ່ມ, ເຈົ້າໄຊເສດຖາ, ເຈົ້າສຸລິຍະວົງສາ, ເຈົ້າອະນຸວົງ ສືບທອດມາເທົ່າທຸກວັນນີ້. ເມືອງຫຼວງພະບາງໃນອະດີດຕະການຜ່ານມາ ເຄີຍໄດ້ເປັນນະຄອນຫຼວງອັນເກົ່າແກ່ຂອງອານາຈັກລ້ານຊ້າງ. ພູມສັນຖານ ແລະ ທີ່ຕັ້ງຂອງຕົວເມືອງ ອ້ອມລ້ອມໄປດ້ວຍພູຜາປ່າໄມ້ຂຽວງາມຕະຫຼອດປີ, ມີພູສີຕັ້ງຢູ່ໃຈກາງເມືອງ, ມີແມ່ນ້ຳສອງສາຍທີ່ໄຫຼມາວຽນບັນຈົບຄົບກັນ ຄື ແມ່ນ້ຳຂອງ ແລະ ນ້ຳຄານ. ມີພູທ້າວພູນາງ, ພູຊວງ, ພູພຶງ ທີ່ເປັນກຳແພງອ້ອມຕົວເມືອງໄວ້. ຫຼວງພະບາງເປັນເມືອງມໍລະດົກໂລກທາງດ້ານວັດທະນະທຳ, ເປັນເມືອງທີ່ມີອາຍຸທີ່ເກົ່າແກ່, ມີປະຫວັດຄວາມເປັນມາອັນຍາວນານ ແລະ ອຸດົມຮັ່ງມີທາງດ້ານສິລະປະວັດທະນະທຳຕະກຸນລາວລ້ານຊ້າງ. ເຊິ່ງສະຖາປັດຕະຍະກຳອັນເກົ່າແກ່ນີ້ ໄດ້ບົ່ງບອກເຖິງຄວາມຈະເລີນຮຸ່ງເຮືອງຂອງອານາຈັກລາວລ້ານຊ້າງໃນເມື່ອກ່ອນ, ຈົນມີຕຳນານໄດ້ກ່າວໄວ້ວ່າ ເມື່ອກ່ອນຫຼວງພະບາງມີຊື່ວ່າ ເມືອງຊົວ, ຕໍ່ມາໄດ້ປ່ຽນມາເປັນເມືອງຊຽງດົງ, ເມືອງຊຽງທອງ. ພາຍຫຼັງທີ່ພະເຈົ້າຟ້າງຸ່ມໄດ້ນຳເອົາພະບາງ ຊຶ່ງເປັນພະພຸດທະຮູບທີ່ສັກສິດມາຈາກປະເທດຂະເໝນ ແລະ ໄດ້ເອົາມາປະດິດສະຖານໄວ້ທີ່ເມືອງຊຽງທອງແຫ່ງນີ້. ຈາກນັ້ນເປັນຕົ້ນມາ ເພິ່ນຈຶ່ງໄດ້ຕັ້ງຊື່ວ່າເປັນເມືອງຫຼວງພະບາງມາຮອດເທົ່າທຸກວັນນີ້. ພະທາດພູສີທີ່ສູງເດັ່ນຕັ້ງຢູ່ໃຈກາງເມືອງຫຼວງພະບາງ ແມ່ນສັນຍະລັກແຫ່ງສະຖາປັດຕະຍະກຳອັນລ້ຳເລີດຂອງສິລະປະລາວລ້ານຊ້າງ, ອ້ອມລ້ອມໄປດ້ວຍດອກຈຳປາ ອັນເປັນສັນຍະລັກ ແລະ ມິ່ງຂວັນຂອງຊາວລາວທັງຊາດ. ໃນຕົ້ນສະຕະວັດທີ 20 ວັນທີ 13 ກໍລະກົດ ປີ 1909 ທ່ານ ສຸພັນນະວົງ ໄດ້ກຳເນີດຂຶ້ນທີ່ເມືອງຫຼວງພະບາງ ໃນຄອບຄົວເຊື້ອເຈົ້າລາຊະວົງ, ເປັນໂອລົດຂອງເຈົ້າມະຫາອຸປະລາດບຸນຄົງ ແລະ ໝ່ອມຄຳອ້ວນ. ມີເອື້ອຍຮ່ວມມານດາສອງຄົນຄື ເຈົ້າຍິງທະວີວັນ ແລະ ເຈົ້າຍິງຈິນດາລັດສະໝີ. ມີອ້າຍຕ່າງມານດາສອງຄົນ ເຊິ່ງເປັນຜູ້ມີບົດບາດສຳຄັນທາງດ້ານປະຫວັດສາດຄື ເຈົ້າເພັດສະຫຼາດ ແລະ ເຈົ້າສຸວັນນະພູມມາ. ໃນສະໄໝຍັງເຍົາໄວ, ທ່ານ ສຸພັນນະວົງ ໄດ້ຮັບການອົບຮົມສັ່ງສອນເປັນຢ່າງດີ. ເພິ່ນມັກໄປຫຼິ້ນກັບເດັກນ້ອຍທົ່ວໄປ ໂດຍບໍ່ຖືຊັ້ນວັນນະຂອງຕົນ, ອັນໄດ້ເຮັດໃຫ້ເພິ່ນໄດ້ຮູ້ຈັກ ແລະ ສຳຜັດກັບຊີວິດປະຈຳວັນຂອງປະຊາຊົນ ແລະ ເກີດຄວາມເມດຕາຮັກໃຄ່ກັບປະຊາຊົນແຕ່ຍັງນ້ອຍ. ເມື່ອອາຍຸໄດ້ 7 ປີ, ທ່ານໄດ້ເຂົ້າໂຮງຮຽນປະຖົມສຶກສາຫຼວງພະບາງ. ເພິ່ນເປັນນັກຮຽນດຸໝັ່ນ ແລະ ມີພອນສະຫວັນໃນຫຼາຍດ້ານ, ຮຽນເກັ່ງ ແລະ ສອບເສັງໄດ້ຄະແນນດີເລີດມາຕະຫຼອດ ຈົນຈົບຊັ້ນປະຖົມສຶກສາສົມບູນທີ່ໂຮງຮຽນແຫ່ງນັ້ນ. ໃນປີ 1920 ທ່ານ ສຸພັນນະວົງ ໄດ້ໄປຮຽນຕໍ່ທີ່ໂຮງຮຽນມັດທະຍົມອາແບັກຊາໂຣ ຮ່າໂນ້ຍ ປະເທດຫວຽດນາມ. ຢູ່ທີ່ນັ້ນ, ເພິ່ນໄດ້ຕັ້ງໃຈຮ່ຳຮຽນວິຊາທຳມະຊາດ ແລະ ສັງຄົມ, ຮຽນພາສາຕ່າງປະເທດຫຼາຍພາສາ, ຮຽນທາງດ້ານສິລະປະ, ວັນນະຄະດີ, ທັງຫຼິ້ນກິລາ ແລະ ດົນຕີ, ທັງເປັນຜູ້ທີ່ມີພອນສະຫວັນໃນການແຕ້ມຮູບ ແລະ ຂຽນບົດກະວີ. ເພິ່ນໄດ້ຮຽນຈົບຂະແໜງວິຊາວິທະຍາສາດ ແລະ ອັກສອນສາດ ດ້ວຍຄະແນນດີເລີດ ແລະ ຖືກຄັດເລືອກເປັນນັກຮຽນດີເດັ່ນຂອງໂຮງຮຽນໂປຣເຕັກໂຕລາ ແຫ່ງແຄວ້ນອິນໂດຈີນ. ປີ 1931 ທ່ານ ສຸພັນນະວົງ ໄດ້ໄປສຶກສາຕໍ່ທີ່ປະເທດຝຣັ່ງ ແລະ ໄດ້ເຂົ້າຮຽນກຽມທີ່ວິທະຍາໄລແຊັງລຸຍ. ຕໍ່ມາໃນປີ 1934 ທ່ານໄດ້ເສັງເຂົ້າຮຽນຕໍ່ທີ່ມະຫາວິທະຍາໄລຂົວທາງແຫ່ງຊາດ ສາຂາວິສະວະກອນພົນລະເຮືອນ. ໃນເວລາຮຽນຢູ່ມະຫາວິທະຍາໄລຂົວທາງແຫ່ງຊາດທີ່ປະເທດຝຣັ່ງ, ທ່ານ ສຸພັນນະວົງ ມີຄວາມມຸ່ງໝັ້ນໃນການຮຽນ. ເພິ່ນມີຄວາມດຸໝັ່ນໃນການລົງຝຶກຫັດປະຕິບັດຕົວຈິງ. ເພິ່ນໄດ້ເດີນທາງໄປຫຼາຍປະເທດໃນທະວີບເອີຣົບເບື້ອງຕາເວັນອອກ ແລະ ຕາເວັນຕົກ. ໄດ້ໄປຫຼາຍປະເທດໃນທະວີບອາຟຣິກາ, ເພື່ອສຳຜັດກັບຄວາມເປັນຈິງ ແລະ ຊອກຮູ້ປະສົບການໃນດ້ານຕ່າງໆ. ທ່ານ ສຸພັນນະວົງ ມີພອນສະຫວັນໃນການຮຽນຮູ້ພາສາຕ່າງປະເທດ. ເພິ່ນສາມາດເວົ້າໄດ້ແປດພາສາທີ່ນິຍົມໃຊ້ກັນຫຼາຍໃນສາກົນ. ໃນປີ 1937 ທ່ານ ສຸພັນນະວົງ ໄດ້ຮຽນຈົບມະຫາວິທະຍາໄລຂົວທາງແຫ່ງຊາດທີ່ປະເທດຝຣັ່ງ, ໂດຍໄດ້ຮັບໃບປະກາສະນີຍະບັດວິສະວະກອນເປັນຄົນທຳອິດຂອງປະເທດລາວ. ພາຍຫຼັງສຳເລັດການສຶກສາ, ເພິ່ນໄດ້ກັບຕ່າວສູ່ອິນໂດຈີນ ແລະ ໄດ້ຮັບໃຊ້ລາຊະການໃນຂະແໜງໂຍທາທິການປະຈຳຢູ່ຍາຈາງ ແລະ ກໍໄດ້ປະກອບສ່ວນສ້າງສາຫຼາຍໆຢ່າງ. ໃນປີ 1938 ທ່ານ ສຸພັນນະວົງ ໄດ້ສ້າງຄອບຄົວກັບນາງ ຫງວຽນ ທິກີນາມ ປ້າວຽງຄຳ ສຸພັນນະວົງ ຊຶ່ງເປັນບຸດສາວຂອງທ່ານ ຫງວຽນ ວັນສູງ ແລະ ນາງ ເລທີແງ. ເວລາທີ່ຮັບຜິດຊອບວຽກງານຢູ່ຍາຈາງ, ທ່ານ ສຸພັນນະວົງ ໄດ້ປະກອບສ່ວນສ້າງສຳເລັດການສ້າງຂົວທາງເລກທີ 14, ໂຄງການໄຟຟ້ານ້ຳຕົກຢູ່ດາຍິນ, ສ້າງເມືອງຝາຍບາຍເທືອງ ຢູ່ແຂວງແທງຮົວ ປະເທດຫວຽດນາມ, ໄດ້ສ້ອມແປງທາງເລກທີ 13 ຢູ່ແຂວງຊຽງແຕງ ປະເທດກຳປູເຈຍ, ໄດ້ຖືກແຕ່ງຕັ້ງໄປຮັບລາຊະການຢູ່ເມືອງພິນ ແຂວງສະຫວັນນະເຂດ ເພື່ອສ້າງເສັ້ນທາງເລກທີ 23. ໃນນັ້ນ ເພິ່ນຍັງໄດ້ສ້າງຂົວຂ້າມເຊບັ້ງຫຽງ. ໃນປີ 1942 ທ່ານ ສຸພັນນະວົງ ໄດ້ກັບຄືນໄປຮັບລາຊະການອີກຕື່ມເທື່ອໜຶ່ງທີ່ເມືອງວິນ ປະເທດຫວຽດນາມ. ໃນເວລາທີ່ປະຕິບັດໜ້າທີ່ວຽກງານຢູ່ຫວຽດນາມ, ກຳປູເຈຍ ແລະ ລາວ, ທ່ານ ສຸພັນນະວົງ ໄດ້ສ້າງຜົນງານຫຼາຍຢ່າງ ອັນເປັນທີ່ຍອມຮັບໃນຖານະວິສະວະກອນທີ່ມີຄວາມຮູ້ຄວາມສາມາດ ແລະ ເຮັດແທ້ທຳຈິງ. ສິ່ງສຳຄັນແມ່ນເພິ່ນໄດ້ສຳຜັດ, ໄດ້ຮູ້, ໄດ້ເຫັນພຶດຕິກຳ ແລະ ການກະທຳຂອງພວກຈັກກະພັດລ່າເມືອງຂຶ້ນຝຣັ່ງ ທີ່ມີຕໍ່ຄົນຂອງບັນດາປະເທດທີ່ເປັນຫົວເມືອງຂຶ້ນ, ເປັນຕົ້ນ ການຈຳແນກເຊື້ອຊາດ, ການແບ່ງຊັ້ນວັນນະ, ການກົດຂີ່ຂົ່ມເຫງ, ຄວາມອະຍຸຕິທຳ, ການປຸ້ນສະດົມ ແລະ ການກົດຂີ່ຂູດຮີດທີ່ມີຕໍ່ປະຊາຊົນອິນໂດຈີນ. ບັນດາເຫດການທັງໝົດເຫຼົ່ານັ້ນ ໄດ້ສົ່ງຜົນສະທ້ອນກະທົບໂດຍກົງຕໍ່ສະພາບແນວຄິດຈິດໃຈຂອງທ່ານ ສຸພັນນະວົງ ແລະ ຈຳຕ້ອງໃຫ້ເພິ່ນຕ້ອງເລືອກເອົາເສັ້ນທາງເດີນແຫ່ງຊີວິດຄື ໜຶ່ງ ສືບຕໍ່ເປັນຂ້າລາຊະການ ຮັບໃຊ້ເຈດຈຳນົງຂອງພວກຈັກກະພັດລ່າເມືອງຂຶ້ນຝຣັ່ງ. ສອງ ກ້າວສູ່ເສັ້ນທາງແຫ່ງການຕໍ່ສູ້ ເພື່ອກອບກູ້ເອົາຄວາມເປັນເອກະລາດ, ອິດສະຫຼະພາບມາສູ່ປະເທດຊາດ ແລະ ນຳເອົາສິດເປັນເຈົ້າມາໃຫ້ປະຊາຊົນລາວບັນດາເຜົ່າ. ທ່ານ ສຸພັນນະວົງ ໄດ້ຕັດສິນໃຈເລືອກເອົາການຕໍ່ສູ້ປົດປ່ອຍອອກຈາກການກົດຂີ່ຂົ່ມເຫງ ແລະ ການກົດຂີ່ຂູດຮີດຂອງພວກລ່າເມືອງຂຶ້ນຝຣັ່ງ. ໃນເດືອນຕຸລາປີ 1945 ທ່ານໄດ້ເດີນທາງກັບຄືນປະເທດຕາມເສັ້ນທາງເລກທີ 9. ເມື່ອມາຮອດເມືອງເຊໂປນ, ທ່ານໄດ້ກ່າວຄຳປາໄສຕໍ່ປະຊາຊົນທີ່ມາໂຮມຊຸມນຸມຕ້ອນຮັບຢ່າງຫຼວງຫຼາຍ. ທ່ານໄດ້ກ່າວວ່າ, ແຜ່ນດິນລາວຕ້ອງແມ່ນຄົນລາວເປັນເຈົ້າຂອງ. ສະນັ້ນພວກເຮົາຕ້ອງສາມັກຄີກັນ, ໂຮມແຮງກັນຕໍ່ສູ້ກູ້ຊາດອັນແສນຮັກຂອງພວກເຮົາຄືນມາໃຫ້ໄດ້. ຄຳເວົ້າດັ່ງກ່າວນັ້ນ ໄດ້ເປັນກະແສປຸກໃຈຮັກຊາດຂອງປະຊາຊົນບັນດາເຜົ່າ. ນີ້ແມ່ນຈຸດເລີ່ມຕົ້ນແຫ່ງແປວໄຟປະຕິວັດອັນຍິ່ງໃຫຍ່ຂອງທ່ານ ສຸພັນນະວົງ. ທ່ານໄດ້ເຄື່ອນໄຫວປຸກລະດົມນ້ຳໃຈຮັກຊາດ ແລະ ກໍ່ສ້າງກຳລັງຕໍ່ສູ້ ເປັນຕົ້ນແມ່ນຢູ່ສະຫວັນນະເຂດ, ຢູ່ເມືອງທ່າແຂກ ເພື່ອກະກຽມໃຫ້ແກ່ການຍຶດອຳນາດ ແລະ ປະກາດຄວາມເປັນເອກະລາດຂອງລາວ. ໂດຍຮັບຮູ້ແຈ້ງເຖິງສະພາວະການການເມືອງຂອງໂລກພວມມີການປ່ຽນແປງ. ເດືອນພຶດສະພາປີ 1945 ກອງທັບແດງໂຊວຽດໄດ້ຕີເອົາຊະນະພວກຟາຊິດຮິດແລ ແລະ ປົດປ່ອຍບັນດາປະເທດເອີຣົບຕາເວັນອອກ, ຕີແຍ່ເຂົ້າໄປເຖິງແບກແລັງ, ເຮັດໃຫ້ພວກຟາຊິດຕ້ອງຍອມຈຳນົນ. ຢູ່ເຂດອາຊີ, ພວກຟາຊິດຍີ່ປຸ່ນໄດ້ປະລາໄຊສົງຄາມ ແລະ ຍອມຈຳນົນ. ປະຊາຊົນຫວຽດນາມກໍລຸກຮືຂຶ້ນຍຶດອຳນາດການປົກຄອງ, ໃນຂະນະທີ່ຂະບວນການປະຕິວັດຂອງປະຊາຊົນໃນສາມປະເທດອິນໂດຈີນພວມຂຶ້ນສູ່ກະແສສູງ. ວັນທີ 23 ເດືອນ 8 ປີ 1945 ຂະບວນຂອງປະຊາຊົນທີ່ຮັກຊາດໄດ້ລຸກຮືຂຶ້ນຍຶດອຳນາດການປົກຄອງຢູ່ວຽງຈັນ ແລະ ປະກາດປະເທດລາວເປັນເອກະລາດໃນວັນທີ 12 ເດືອນ 10 ປີ 1945. ໃນຂະນະທີ່ການປະຕິວັດຂອງປະຊາຊົນສາມຊາດອິນໂດຈີນຍັງອ່ອນນ້ອຍ, ພວກລ່າເມືອງຂຶ້ນຝຣັ່ງໄດ້ກັບຄືນມາຮຸກຮານເປັນເທື່ອທີສອງ. ສຽງປືນຕໍ່ຕ້ານດັງກ້ອງກັງວານໄປທົ່ວປະເທດໂດຍທັນທີ. ໃນດິນແດນລາວກໍໄດ້ມີການສ້າງຕັ້ງບັນດາຮາກຖານການປະຕິວັດຂຶ້ນຢ່າງຕໍ່ເນື່ອງ. ທ່ານສຸພັນນະວົງໄດ້ຮັບຮູ້ແຕ່ຫົວທີວ່າ ບົດບາດຂອງປະຊາຊົນແມ່ນພື້ນຖານອັນແໜ້ນແກ່ນຂອງການປະຕິວັດ. ດັ່ງນັ້ນ, ທ່ານຈຶ່ງໄດ້ເອົາໃຈໃສ່ປຸກລະດົມຂະບວນການຕໍ່ສູ້ຂອງປະຊາຊົນ, ກໍ່ສ້າງຮາກຖານການເມືອງ, ກຳລັງປະກອບອາວຸດຢູ່ເຂດເມືອງທ່າແຂກ. ທ່ານສຸພັນນະວົງ ພ້ອມດ້ວຍກຳລັງທະຫານປະສົມລາວຫວຽດນາມ ປະກອບມີ 600 ຄົນ ໄດ້ເຂົ້າໄປເຄື່ອນໄຫວກໍ່ສ້າງຮາກຖານ ແລະ ປັບປຸງອຳນາດການປົກຄອງປະຕິວັດ, ກຳລັງປະກອບອາວຸດປະຕິວັດ, ຈັດຕັ້ງແນວຮົບເພື່ອປ້ອງກັນຕົວເມືອງທ່າແຂກ. ໃນຂະນະນັ້ນ, ທ່ານສຸພັນນະວົງໄດ້ຖືກແຕ່ງຕັ້ງເປັນລັດຖະມົນຕີກະຊວງການຕ່າງປະເທດ ແລະ ເປັນຜູ້ບັນຊາການທະຫານສູງສຸດຂອງລັດຖະບານລາວອິດສະຫຼະ ປະຈຳຢູ່ຕົວເມືອງທ່າແຂກ. ພວກທະຫານຝຣັ່ງໄດ້ເຕົ້າໂຮມກຳລັງຢ່າງຫຼວງຫຼາຍເຂົ້າມາຍຶດເອົາຕົວເມືອງທ່າແຂກ, ເຊິ່ງເປັນຕົວເມືອງທີ່ມີກຳລັງປະຕິວັດ, ໂດຍມີທ່ານສຸພັນນະວົງເປັນຜູ້ບັນຊາໂດຍກົງ. ຕໍ່ສະພາບການດັ່ງກ່າວ, ນອກຈາກຈັດຕັ້ງສູ້ຮົບປ້ອງກັນຕົວເມືອງ, ທ່ານສຸພັນນະວົງໄດ້ບັນຊາກຳລັງທະຫານປະຕິວັດອອກໄປບຸກໂຈມຕີກອງບັນຊາການທະຫານຝຣັ່ງຢູ່ທິດໃຕ້ຂອງຕົວເມືອງທ່າແຂກ, ເຮັດໃຫ້ພວກເຂົາເສຍຫາຍຢ່າງໜັກ ແລະ ລ່າຖອຍໄປ. ຮອດວັນທີ 21 ມີນາ ປີ 1946 ພວກຝຣັ່ງໄດ້ເປີດສາກບຸກໂຈມຕີເຂົ້າຕົວເມືອງທ່າແຂກ ໂດຍໃຊ້ສອງກອງພັນທະຫານລາບ, ລົດຫຸ້ມເກາະ, ປືນໃຫຍ່ ແລະ ຍົນຂັບໄລ່ບຸກເຂົ້າມາເທື່ອລະກ້າວ. ທ່ານສຸພັນນະວົງໄດ້ທຸ່ນທ່ຽງບັນຊາກຳລັງທະຫານທີ່ໄດ້ກຽມພ້ອມຢູ່ແລ້ວ, ຕີຕ້ານຄືນຢ່າງພິລະອາດຫານ, ເຮັດໃຫ້ສັດຕູລົ້ມຕາຍເສຍຫາຍຢ່າງຫຼວງຫຼາຍ. ການສູ້ຮົບເປັນໄປຢ່າງດຸເດືອດ ແລະ ນອງເລືອດ. ເລືອດນັກຮົບປະຕິວັດ ແລະ ປະຊາຊົນໄດ້ໄຫຼອາບໄປທົ່ວຕົວເມືອງ. ເມື່ອສັງເກດເຫັນວ່າກຳລັງໜ້ອຍກວ່າ, ບໍ່ສາມາດຮັກສາຕົວເມືອງທ່າແຂກໄວ້ໄດ້, ເພິ່ນໄດ້ທຸ່ນທ່ຽງບັນຊາທະຫານສູ້ຮົບຈົນເຖິງວິນາທີສຸດທ້າຍ. ຍ້ອນວ່າເຫຼັກຫຼາຍກວ່າຖ່ານ, ເພື່ອຮັກສາກຳລັງປະຕິວັດໄວ້ຕໍ່ສູ້ໃຫ້ຍາວນານ. ຕໍ່ໜ້າສະພາບການດັ່ງກ່າວ, ກອງບັນຊາການສູ້ຮົບໄດ້ຮ້ອງຂໍໃຫ້ທ່ານສຸພັນນະວົງອົບພະຍົບຂ້າມນ້ຳຂອງ, ແຕ່ເພິ່ນກໍບໍ່ຍອມ. ເພິ່ນໄດ້ຕັດສິນໃຈສູ້ຮົບຕໍ່ ຈົນບໍ່ສາມາດຮັບມືກັບກຳລັງຂອງທະຫານຝຣັ່ງ, ຈຶ່ງຕັດສິນໃຈຖອນກຳລັງພ້ອມກັບພະນັກງານໃນກອງບັນຊາການຂ້າມນ້ຳຂອງ. ໃນເວລາທີ່ເຮືອຈັກຂອງທ່ານສຸພັນນະວົງພວມແລ່ນໄປຮອດກາງແມ່ນ້ຳຂອງ, ກໍໄດ້ຖືກຍົນຂັບໄລ່ຂອງສັດຕູຍິງໃສ່ຢ່າງໂຫດຮ້າຍປ່າເຖື່ອນ, ເຮັດໃຫ້ທ່ານສຸພັນນະວົງຖືກບາດເຈັບສາຫັດ. ແຕ່ເພິ່ນກໍຍັງຕັ້ງສະຕິທຸ່ນທ່ຽງ. ເຖິງວ່າການຕໍ່ສູ້ເພື່ອປົກປ້ອງຮັກສາຕົວເມືອງທ່າແຂກບໍ່ສຳເລັດຜົນກໍຕາມ, ແຕ່ວີລະກຳອັນຍິ່ງໃຫຍ່ ແລະ ແບບຢ່າງອັນກ້າແກ່ນຂອງທ່ານສຸພັນນະວົງ ໃນວັນທີ 21 ມີນາ ປີ 1946 ປະຫວັດສາດນັ້ນຍັງຄົງຝັງເລິກຢູ່ໃນຄວາມຊົງຈຳຂອງປະຊາຊົນຊາວເມືອງທ່າແຂກ, ກໍຄືປະຊາຊົນລາວບັນດາເຜົ່າໃນທົ່ວປະເທດມາຈົນເທົ່າທຸກວັນນີ້. ເພື່ອເປັນການລະນຶກເຖິງວີລະກຳອັນໂດດເດັ່ນຂອງທ່ານສຸພານຸວົງ, ໃນເຫດການຕອນນັ້ນ, ພໍ່ເຖົ້າທຳມະສິນ ອາຍຸ 90 ກວ່າປີ, ຜູ້ທີ່ໄດ້ຮ່ວມຂະບວນການໃນຕອນນັ້ນ, ທ່ານໄດ້ກ່າວເຖິງຄວາມອົງອາດກ້າຫານໃນການບັນຊາສູ້ຮົບກັບທະຫານຝຣັ່ງຂອງທ່ານສຸພານຸວົງ. ທ່ານໄດ້ເລົ່າເຖິງເຫດການນັ້ນວ່າ: ໃນເວລານັ້ນ ມັນຢູ່ໂນນລົງເລື່ອຍຕາປົງພຸ້ນ ມັນຍິງປືນຄົກມາ ມາຕົກຢູ່ກັບໂຕອັນນັ້ນ ບ່ອນທີ່ຕັ້ງໂຮງຮຽນນັ້ນ ແພດຊຸມື້ນີ້ລະ ມັນໃກ້ກັບສຳນັກສະເດັດສຸພັນນະວົງ. ທະຫານປ້ອງກັນເພິ່ນຫັ້ນລະ ເຊີນໃຫ້ຂ້າມ ໃນເວລາມັນມາຕົກ ເພິ່ນກໍຍັງບໍ່ຂ້າມ ແມ່ກໍບໍ່ຂ້າມ ຕ້ອງຕໍ່ສູ້ ເຮົາບໍ່ສູ້ເຮົາໜີ ສັດຕູຈະຊິບໍ່ເຖິງເດ້. ມັນຍິງເຂົ້າມາ ມັນໃກ້ເຂົ້າມາຫຼາຍແລ້ວ ພວກອາສາສະໝັກຮັກສາເພິ່ນຫັ້ນ ເຊີນແຕ່ໃດສະເດັດກັບຂໍໃຫ້ຂ້າມ ຄັນບໍ່ຂ້າມບໍ່ໄດ້ແລ້ວວ່າຊັ້ນ ຈັກໜ້ອຍເຂົ້າມາປິດລ້ອມນີ້ອັນຕະລາຍ ກໍເລີຍຂ້າມ. ໃນເວລານັ້ນເຮືອບິນມັນກໍຍິງໄປຍິງມາເປັນຊຸດລະ ລຽນຕິດລະຕະຫຼອດວັນນະ ເພາະເຮືອບິນມີສາມລຳ ເຮືອບິນສະປິດໄຟ. ແລ້ວກໍຮູ້ຈັກເພິ່ນລົງເຮືອແລ້ວ ເຮືອແລ່ນຂ້າມຂອງໄປ ແລ້ວວາງຄ້ອນເຄິ່ງກາງຂອງ ມັນເອົາເຫຼັກຍິງໃສ່ເຮືອເພິ່ນນັ້ນແຫຼະ. ໃນເວລານັ້ນແຫຼະແມ່ນ ມື້ພວກຫວຽດນາມມາເອົາຂ່າວ ເຂົາເຈົ້າວ່າ ແມ່ນຄົນຫວຽດນາມກວມເພິ່ນໄວ້ ເພິ່ນ ລູກປືນນັ້ນມັນຄືຊິແມ່ນຖືກຈັກແລ້ວມັນກະເດັນ ກະເດັນໃສ່ສຽບໃສ່ຫຼັງເພິ່ນນີ້ ມາຊອຍອອກໜ້າອົກ. ຂ້າມໄປຮອດນັ້ນແລ້ວ ບາດນີ້ເຮືອບິນມັນບໍ່ສາມາດຍິງ ເພາະເຮືອມັນໄປເກີຍຕື້ນຢູ່ແຄມຝັ່ງໄທແຫຼະ ຍາມມັນຖືກຄົນໄທ ຄົນໄທມັນກໍລຸລົງມາ ລົງມາເບິ່ງ. ເມື່ອເປັນຈັ່ງຊັ້ນແລ້ວ ເຮົາກໍຫາມ ໃສ່ເປຫາມເພິ່ນຂຶ້ນໄປເທິງ. ພວກໂຮງໝໍຮູ້ຈັກແລ້ວ ເຂົາຕຽມ ເມືອງໄທເຂົາຕຽມໄວ້ກ່ອນແລ້ວ ເຄື່ອງຊິອັນຮັບນີ້ນະ. ໃນເວລາຫາມເພິ່ນເຂົ້າໄປ ເລືອດມັນ ເວລາເພິ່ນຫາຍໃຈບໍ່ໄດ້ ມັນຟູອອກ ຟູເລືອດເປັນຈຸ່ມປວກພຸ້ນເນາະ. ແລ້ວເພິ່ນກໍສັ່ງພວກຫາມນີ້ ເພິ່ນວ່າພວກ ຮອດບ່ອນນີ້ແລ້ວເຮົາເວົ້າຍາກ. ເພິ່ນເຕືອນພວກແຕ່ເຮົາວ່າ ຕັ້ງໃຈເດີພວກເຈົ້າເດີ ເຮັດໃຫ້ມັນສຸດ ຂຸດໃຫ້ມັນເຖິງເດີ. ພາສາລາວພວກເຈົ້າຮູ້ບໍ່? ຮູ້ ພວກເຮົາວ່າ. ແຕ່ເພິ່ນຫັ້ນໃຈແຂງທີ່ສຸດ ເວລາເລືອດຟູເລືອດນັ້ນອອກ ນອນນຳຕຽງ ບໍ່ມີຄວາມຊິຄາງຊິເອິກຊິນັ້ນ ບໍ່ ມີແຕ່ເຕືອນພວກເຮົາ ໃຫ້ຕັ້ງໃຈແທ້ໆ ເຮັດໃຫ້ມັນສຸດ ຂຸດມັນເຖິງເດີພວກເຈົ້າເດີ. ຄຸນທາດປະຕິວັດຂອງນັກຕໍ່ສູ້ປົດປ່ອຍຊາດ ຂອງປະທານສຸພານຸວົງ ໄດ້ຮັບການຝຶກຝົນຫຼໍ່ຫຼອມຈາກສະໜາມຮົບຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ ເພື່ອປ້ອງກັນຕົວເມືອງທ່າແຂກ. ດ້ວຍນ້ຳໃຈຮັກຊາດອັນດູດດື່ມ, ທ່ານສຸພານຸວົງໄດ້ຈັດຕັ້ງກຳລັງປະກອບອາວຸດຄືນໃໝ່ ເພື່ອສືບຕໍ່ເຄື່ອນໄຫວຕໍ່ສູ້. ທ່ານຍັງຍຶດໝັ້ນຕໍ່ອຸດົມການຕໍ່ສູ້ປົດປ່ອຍຊາດ. ທ່ານສຸພານຸວົງໄດ້ຮຽກໂຮມກອງປະຊຸມໃຫຍ່ຜູ້ແທນແນວລາວອິດສະຫຼະທົ່ວປະເທດ ໃນວັນທີ 13 ສິງຫາ ປີ 1950. ກອງປະຊຸມໃຫຍ່ໃນຄັ້ງນີ້ໄດ້ເລືອກເອົາທ່ານສຸພານຸວົງເປັນປະທານຄະນະກຳມະການສູນກາງແນວລາວອິດສະຫຼະ ແລະ ທັງເປັນນາຍົກລັດຖະມົນຕີຂອງລັດຖະບານລາວຕໍ່ຕ້ານ. ນັບຕັ້ງແຕ່ນັ້ນເປັນຕົ້ນມາ, ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນລາວເຮົາຈຶ່ງໄດ້ມີການນຳພາທີ່ຖືກຕ້ອງ ແລະ ມີການເຄື່ອນໄຫວເປັນເອກະພາບໃນທົ່ວປະເທດ. ທ່ານສຸພານຸວົງໄດ້ກາຍເປັນຄັນທຸງເຕົ້າໂຮມປະຊາຊົນລາວບັນດາເຜົ່າ, ນັກສຶກສາ, ປັນຍາຊົນ ແລະ ຊັ້ນຄົນຕ່າງໆ, ນັບທັງວົງເຊື້ອເຈົ້າເຂົ້າຢູ່ໃນໂຮມແຫ່ງຊາດ. ທ່ານສຸພານຸວົງ ຖືເອົາຄວາມສາມັກຄີລະຫວ່າງຊົນຊາດຊົນເຜົ່າ ບໍ່ສະເພາະແຕ່ແມ່ນແຜນນະໂຍບາຍ, ແຕ່ຫາກແມ່ນຄວາມຮຽກຮ້ອງຕ້ອງການພາວະວິໄສຂອງການປະຕິວັດ. ເພື່ອປະຕິບັດຕາມແນວຄິດ ແລະ ອຸດົມການດັ່ງກ່າວ, ທ່ານສຸພານຸວົງໄດ້ກິ້ງເກືອກລີເລືອນຳຂະບວນການຕໍ່ສູ້ປະຕິວັດຂອງມະຫາຊົນ, ໂດຍອີງໃສ່ຖານທີ່ໝັ້ນເຂດປົດປ່ອຍທີ່ແໜ້ນແກ່ນ. ທ່ານໄດ້ໃຊ້ຊີວິດແບບສາມັນຊົນທົ່ວໄປຮ່ວມກັບຜູ້ນຳຜູ້ອື່ນໆ, ອາໄສຢູ່ໃນຖ້ຳຫີນ ແລະ ເອົາຖ້ຳເປັນບ່ອນເຮັດວຽກ, ເປັນບ່ອນຄົ້ນຄວ້າວຽກງານຮ່ວມກັບຜູ້ນຳຜູ້ອື່ນໆ, ເປັນບ່ອນປະຊຸມໃນການວາງແຜນ, ວາງນະໂຍບາຍຕ່າງໆຂອງຂະບວນການຕໍ່ສູ້ປະຕິວັດ, ອັນໄດ້ສ້າງໃຫ້ປະຊາຊົນໄວ້ເນື້ອເຊື່ອໃຈ ແລະ ເຊື່ອໝັ້ນຕໍ່ການນຳພາຂອງແນວລາວຮັກຊາດ. ນອກຈາກນັ້ນ, ທ່ານຍັງໄດ້ລົງໃກ້ຊິດຕິດແທດຮ່ວມກັບພໍ່ແມ່ປະຊາຊົນ, ບັນດາຊົນຊາດຊົນເຜົ່າ ໃນການອອກແຮງງານສ້າງເສັ້ນທາງ, ສ້າງຊົນລະປະທານ. ເປັນວ່າຝາຍສຸພານຸວົງ ເອີ້ນວ່າຝາຍໂຕນີ້ ເປັນວ່າເລີ່ມສ້າງແຕ່ປີ 1968 ເລີ່ມຕົ້ນ 69 ກຳລັງສ້າງ ປີ 70 ນີ້ແມ່ນສຳເລັດ ແລະມີເປັນວ່າການນຳແມ່ນວ່າທ່ານສຸພານຸວົງ ເປັນວ່າຜູ້ມາຊີ້ນຳ ແລະມາຂຸດນຳອີ່ຫຼີເນາະ. ເຮົາກໍ ເຮົາກໍເຫັນ ກໍໄດ້ຮ່ວມງານ ກໍໄດ້ຢູ່ໝໍນັ້ນລະ ເອີ້ນວ່າຊັ້ນ ເວລາຂຸດຫັ້ນນະ ກໍເຫັນວ່າທ່າທີຂອງເພິ່ນກໍແບບກຳມະກອນດອກ ເພິ່ນນັ້ນນະ ບໍ່ແມ່ນແບບອົດອົງທະນົງຕົວເລີຍ ເພິ່ນກະນຸ່ງໂຕກຳມະກອນ ແລະມັດແພອາບນ້ຳນີ້ແຫຼະ ແພລາຍອາບນ້ຳ. ທ່ານໄປຮ່ວມກອງປະຊຸມຂອງບັນດານັກຮົບ, ຢ້ຽມຢາມອ້າຍນ້ອງທະຫານທີ່ຮັກສາປິ່ນປົວຢູ່ຕາມຖ້ຳຕ່າງໆ, ເຮັດໃຫ້ບັນດານັກຮົບ ແລະ ປະຊາຊົນບັນດາເຜົ່າມີຈິດໃຈອຸ່ນອຽງຕໍ່ການນຳພາ. ພາຍໃນຖ້ຳໄດ້ຖືກດັດແປງໃຫ້ເປັນເຮືອນຢູ່, ມີຫ້ອງນອນ, ຫ້ອງຮັບແຂກ, ຫ້ອງຄົ້ນຄວ້າ. ໃນໄລຍະສົງຄາມອັນດຸເດືອດ, ເພິ່ນຍັງເອົາຖ້ຳເປັນບ່ອນເຮັດວຽກສ່ວນຕົວ, ຄົ້ນຄວ້າທິດສະດີການເມືອງ, ອ່ານປຶ້ມ ແລະ ຕີພິມດີດສ່ວນຕົວ. ຍາມເວລາວ່າງ, ເພິ່ນກໍມັກອອກກຳລັງກາຍຢູ່ຕໍ່ໜ້າຖ້ຳ, ຫຼິ້ນກິລາຮ່ວມກັບອ້າຍນ້ອງປ້ອງກັນ. ໃນວັນສຳຄັນຕ່າງໆ, ເພິ່ນກໍຍາດເອົາເວລາໄປຮ່ວມວັນເດັກນ້ອຍ. ທ່ານແມ່ນໃຫ້ຄວາມສຳຄັນເປັນພິເສດຕໍ່ເດັກນ້ອຍ, ເພາະບັນດາເດັກນ້ອຍໃນເວລານັ້ນກໍຄືອະນາຄົດຂອງການປະຕິວັດລາວ, ຄືຜູ້ສືບທອດພາລະກິດ. ນອກຈາກນັ້ນ, ທ່ານສຸພານຸວົງ ພ້ອມກັບໝູ່ຄະນະນຳຂອງແນວລາວຮັກຊາດ ໄດ້ໂຄສະນາ, ສຶກສາອົບຮົມ, ປຸກລະດົມນ້ຳໃຈຮັກຊາດຂອງມະຫາຊົນ ແລະ ໃຊ້ຄວາມຮັກແພງເພື່ອຈູງໃຈມະຫາຊົນເຂົ້າຮ່ວມຂະບວນການປະຕິວັດ, ເຮັດໃຫ້ປະຊາຊົນບັນດາເຜົ່າ, ບັນດາຊັ້ນຄົນຕ່າງໆ ເຕົ້າໂຮມກັນເຂົ້າເປັນກຳລັງ ນັບມື້ນັບຫຼວງຫຼາຍ ແລະ ເຂັ້ມແຂງ. ທ່ານສຸພານຸວົງ ໄດ້ປະກອບສ່ວນຊີ້ນຳນຳພາໃນການກໍ່ສ້າງແນວທາງຍຸດທະສາດຂອງພັກ. ທ່ານໄດ້ຄົ້ນຄວ້າເຖິງແນວຄິດຈິດຕະສາດຂອງປະຊາຊົນບັນດາເຜົ່າ, ສະຫຼຸບເປັນທິດສະດີ ແລະ ນຳເອົາລະບົບທິດສະດີດັ່ງກ່າວເຂົ້າໄປໃນແນວທາງນະໂຍບາຍຂອງພັກ. ແນວລາວຮັກຊາດທີ່ທ່ານສຸພານຸວົງເປັນປະທານນັ້ນ, ເນື້ອແທ້ແມ່ນການຈັດຕັ້ງທຳອິດທີ່ສ້າງເງື່ອນໄຂໃຫ້ຄວາມສາມັກຄີລະຫວ່າງຊົນຊາດຊົນເຜົ່າ. ແມ່ນບ່ອນສູນລວມແຫ່ງກ້ອນກຳລັງສາມັກຄີຂອງປະຊາຊົນເຜົ່າຕ່າງໆ, ແມ່ນບ່ອນເຕົ້າໂຮມຄວາມມຸ່ງມາດປາດຖະໜາຂອງຊາດ. ແຕ່ປີ 1950 ຫາປີ 1956, ແນວລາວຮັກຊາດໄດ້ເຮັດໃຫ້ກຳລັງແຮງຂອງຊາດເປັນການກະທຳຕົວຈິງ, ຕີເອົາໄຊຊະນະພວກລ່າເມືອງຂຶ້ນ. ພາຍຫຼັງທີ່ມີການເຊັນສັນຍາເຊີແນວປີ 1954, ກຳລັງປະຕິວັດສາມາດມີເຂດທີ່ໝັ້ນສອງແຂວງຄື ແຂວງຜົ້ງສາລີ ແລະ ແຂວງຫົວພັນ. ທ່ານສຸພານຸວົງໄດ້ມີບົດບາດສຳຄັນເປັນພິເສດຕໍ່ການເຕົ້າໂຮມກຳລັງແຮງຂອງຊາດ, ຊຶ່ງນັບທັງຄົນລາວຢູ່ພາຍໃນປະເທດ ແລະ ຕ່າງປະເທດ, ນັບທັງຄົນຊັ້ນສູງຈົນຮອດປະຊາຊົນລາວບັນດາເຜົ່າທຸກຊັ້ນຄົນ. ທ່ານສຸພານຸວົງ ເປັນຜູ້ທີ່ມີຄຸນນະທຳອັນສູງສົ່ງຕໍ່ປະເທດຊາດຂອງພວກເຮົາ, ເພາະວ່າເພິ່ນໄດ້ອຸທິດສະຕິປັນຍາເຫື່ອແຮງໃຫ້ແກ່ປະເທດຊາດ, ແມ່ນບໍ່ມີສິ່ງອັນໃດທີ່ຈະປຽບປານໄດ້. ທ່ານສຸພານຸວົງນີ້ເພິ່ນເປັນນັກກູ້ຊາດທີ່ເດັດດ່ຽວ ແລ້ວກໍເປັນນັກວິທະຍາສາດ ເປັນນັກຄົ້ນຄວ້າ ແລະ ກໍເປັນຜູ້ທີ່ມີຄວາມສາມາດໃນການເຕົ້າໂຮມເອົາຊັ້ນຄົນ ແລະ ທຸກຊົນເຜົ່າ ເພື່ອເປັນກຳລັງສັງລວມເຂົ້າໃນພາລະກິດປົດປ່ອຍຊາດຂອງພວກເຮົາ ແລະ ກໍເພິ່ນເປັນຜູ້ທີ່ມີສາຍຕາອັນກວ້າງໄກຕໍ່ອະນາຄົດຂອງປະເທດຊາດ ແລະ ກໍທັງເປັນແບບຢ່າງອັນດີໃນການປະຕິບັດວຽກງານ ຈະແມ່ນຢູ່ໃນສະພາບທີ່ຫຍຸ້ງຍາກສັບສົນ ຫຼື ໃນສະພາບທີ່ມີຄວາມສະຫງົບ. ແນວລາວຮັກຊາດ ໂດຍມີທ່ານ ສຸພານຸວົງ ເປັນປະທານ ໄດ້ໃຊ້ອິດທິພົນຂອງຕົນດຶງດູດເອົາຊັ້ນຄົນຕ່າງໆໃນຕົວເມືອງ. ຈາກນັ້ນ, ອິດທິພົນຂອງແນວລາວຮັກຊາດນັບມື້ນັບໄດ້ຮັບການນິຍົມຈາກປະຊາຊົນໃນຂອບເຂດທົ່ວປະເທດ. ປີ 1957 ພວກລັດຖະບານວຽງຈັນຕ້ອງຍອມຢຸດສູ້ຮົບ ແລະ ເຊັນສັນຍາປະຕິບັດຄວາມປອງດອງຊາດ, ສ້າງຕັ້ງລັດຖະບານປະສົມແຫ່ງຊາດຄັ້ງທີ 1. ໃນບັດເລືອກຕັ້ງເພີ່ມປີ 1958 ໃນແຕ່ລະຄັ້ງ, ທ່ານ ສຸພານຸວົງ ລ້ວນແຕ່ໄດ້ຮັບຄະແນນສຽງສູງສຸດຢ່າງເປັນປະຫວັດສາດ. ພວກປະຕິການວຽງຈັນຖືວ່າໄຊຊະນະຂອງແນວລາວຮັກຊາດແມ່ນເປັນໄພອັນຕະລາຍຕໍ່ພວກເຂົາ, ມັນຈຶ່ງມ້າງລັດຖະບານປະສົມຄັ້ງທີ 1. ຮອດວັນທີ 28 ກໍລະກົດ ປີ 1959 ທ່ານ ສຸພານຸວົງ ແລະ ຜູ້ນຳຜູ້ອື່ນໆຂອງຝ່າຍແນວລາວຮັກຊາດ ໄດ້ຖືກຈັບໄປຂັງຢູ່ຄຸກໂພນເຄັງ. ພວກມັນໄດ້ປາບປາມຂະບວນການປະຕິວັດໃນທົ່ວປະເທດ, ປິດລ້ອມກອງພັນທີ 1 ແລະ ກອງພັນທີ 2 ຂອງຝ່າຍປະເທດລາວ, ຫວັງຈະດັບມອດກຳລັງການປະຕິວັດຢ່າງສິ້ນເຊີງ. ແຕ່ສະພາບການບໍ່ເປັນໄປຕາມທີ່ພວກມັນໄດ້ວາງໄວ້. ໃນຄືນວັນທີ 23 ພຶດສະພາ ປີ 1960 ທ່ານ ສຸພານຸວົງ ແລະ ຜູ້ນຳຄົນອື່ນໆ ໄດ້ໂຕນອອກຈາກຄຸກໂພນເຄັງ ກັບຄືນຖານທີ່ໝັ້ນປະຕິວັດໄດ້ຢ່າງປອດໄພ. ການທີ່ຜູ້ນຳແນວລາວຮັກຊາດຫຼຸດພົ້ນອອກມະຫາຊາດ ໃນໄຊຊະນະອັນຍິ່ງໃຫຍ່ ເປັນປະຫວັດສາດ. ພວກເຮົາກໍໄດ້ປະກອບສ່ວນຜົນງານດັ່ງກ່າວນັ້ນ ຈົນມາເຖິງມື້ນີ້ ຈຶ່ງໄດ້ບ້ານໄດ້ເມືອງ. ດ້ວຍແນວທາງປະຕິວັດອັນຖືກຕ້ອງ ແລະ ເປັນທຳ, ດ້ວຍກຳລັງແຮງຂອງນະໂຍບາຍມະຫາສາມັກຄີຂອງແນວລາວຮັກຊາດ, ໃນວັນທີ 9 ເດືອນສິງຫາ ປີ 1960 ໄດ້ມີການລັດຖະປະຫານຂອງທະຫານໂດດຈ້ອງກອງພັນທີ 2 ທີ່ວຽງຈັນ ແລະ ໄດ້ແຕ່ງຕັ້ງເອົາເຈົ້າສຸວັນນະພູມມາເປັນນາຍົກ. ທ່ານ ສຸພານຸວົງ ໄດ້ຕາງໜ້າໃຫ້ສູນກາງແນວລາວຮັກຊາດ ອອກປະກາດຖະແຫຼງການສະໜັບສະໜູນແນວທາງສັນຕິພາບ, ເປັນກາງ ແລະ ຄວາມປອງດອງຊາດຂອງລັດຖະບານເຈົ້າສຸວັນນະພູມມາ. ວັນທີ 6 ເດືອນເມສາ ປີ 1964 ກອງປະຊຸມໃຫຍ່ແນວລາວຮັກຊາດຄັ້ງທີ 2 ໄດ້ໄຂຂຶ້ນ, ເຊິ່ງມີຜູ້ແທນຂອງທຸກຊົນຊາດຊົນເຜົ່າ ແລະ ທຸກຊົນຊັ້ນເຂົ້າຮ່ວມ. ໃນມື້ອັດກອງປະຊຸມນັ້ນ, ທ່ານ ສຸພານຸວົງ ໄດ້ຂຶ້ນກ່າວຕໍ່ກອງປະຊຸມ, ຕ້ອງຮັດແໜ້ນຄວາມສາມັກຄີທົ່ວກອງທັບ, ທົ່ວປວງຊົນ ເພື່ອຕໍ່ສູ້ ແລະ ຕ້ານພວກຈັກກະພັດຕ່າງດ້າວ ພ້ອມດ້ວຍລູກແຫຼ່ງຕີນມືຂອງພວກມັນ. ເພີ່ມທະວີຄວາມສາມັກຄີສູ້ຮົບຢ່າງແໜ້ນແຟ້ນ ລະຫວ່າງແນວລາວຮັກຊາດ ແລະ ກຳລັງເປັນກາງຮັກຊາດ, ໂດຍມີທ່ານ ຄຳສຸກ ແກ້ວລາ, ທ່ານ ຄຳອ້ວນ ບຸບຜາ ແລະ ທ່ານ ເດືອນ ສຸນນະລາດ. ທ່ານໄດ້ຮຽກຮ້ອງໃຫ້ສະມາຊິກແນວລາວຮັກຊາດ, ປະຊາຊົນລາວທົ່ວປະເທດ ຈົ່ງຮັດແໜ້ນຄວາມສາມັກຄີ, ປົກປັກຮັກສາເຂດປົດປ່ອຍໄວ້ໃຫ້ໝັ້ນຄົງ. ເພື່ອເປີດກວ້າງແນວໂຮມຕ້ານຈັກກະພັດຜູ້ຮຸກຮານ. ວັນທີ 24 ຫາວັນທີ 25 ເມສາ ປີ 1970 ກອງປະຊຸມສຸດຍອດຂອງປະຊາຊົນສາມຊາດອິນໂດຈີນ ໄດ້ໄຂຂຶ້ນທີ່ຊາຍແດນລາວ-ຫວຽດນາມ. ຫົວໜ້າຜູ້ແທນຝ່າຍລາວ ນຳໂດຍທ່ານ ສຸພານຸວົງ, ຝ່າຍຫວຽດນາມ ນຳໂດຍທ່ານ ຟາມ ບັນດົງ ແລະ ທ່ານ ຫງວຽນ ຮິວ ເທາະ, ຝ່າຍກຳປູເຈຍ ແມ່ນນຳໂດຍທ່ານ ເຈົ້າສີຫະນຸ. ກອງປະຊຸມໄດ້ເປັນເອກະພາບກັນກຳນົດທິດທາງການຕໍ່ສູ້ ເສີມຂະຫຍາຍນ້ຳໃຈມິດຕະພາບ ແລະ ການພົວພັນແບບພິເສດລະຫວ່າງປະຊາຊົນສາມຊາດ. ນັບແຕ່ນັ້ນເປັນຕົ້ນມາ, ອິດທິພົນຂອງລາວ, ຫວຽດນາມ ແລະ ກຳປູເຈຍ ໄດ້ຖືກຍົກສູງຂຶ້ນໃນເວທີສາກົນ. ແນວລາວຮັກຊາດຫຼາຍໆຄະນະໄດ້ອອກເຄື່ອນໄຫວ ແລະ ເຂົ້າຮ່ວມກອງປະຊຸມສາກົນສຳຄັນ ເພື່ອສະແດງເຖິງເຈດຕະນາດີຂອງຝ່າຍແນວລາວຮັກຊາດ. ທ່ານ ພູມີ ວົງວິຈິດ ເລຂາທິການໃຫຍ່ຂອງແນວລາວຮັກຊາດ, ຜູ້ຕາງໜ້າພິເສດທີ່ມີອຳນາດເຕັມຂອງທ່ານ ສຸພານຸວົງ ໄດ້ເຄື່ອນໄຫວເຂົ້າຮ່ວມກອງປະຊຸມອາຊີອາຟຣິກາ ທີ່ປະເທດອີຢິບ. ທ່ານໄດ້ຕາງໜ້າໃຫ້ກຳລັງປະຕິວັດລາວ ຂຶ້ນກ່າວຕໍ່ກອງປະຊຸມເຖິງຂະບວນການຕໍ່ສູ້ອັນເປັນທຳຂອງປະຊາຊົນລາວ ຕ້ານການຮຸກຮານຂອງພວກຈັກກະພັດທີ່ມາຮຸກຮານລາວ. ໃນກອງປະຊຸມໄດ້ຈັດໃຫ້ມີການວາງສະແດງຮູບພາບທີ່ບົ່ງບອກເຖິງສົງຄາມອັນໂຫດຮ້າຍທີ່ມີຕໍ່ກຳລັງຮັກຊາດຂອງປະຊາຊົນລາວ. ນອກຈາກນັ້ນ, ທ່ານກໍຍັງໄດ້ເດີນທາງມານະຄອນຫຼວງວຽງຈັນໃນກາງເດືອນມິຖຸນາ ປີ 1970 ເພື່ອປຶກສາຫາລືພິເສດໂດຍກົງຮ່ວມກັບເຈົ້າສຸວັນນະພູມາ ເພື່ອຊອກຫາຊ່ອງທາງແກ້ໄຂບັນຫາລາວຮ່ວມກັນ. ເລີ່ມແຕ່ປີ 1973 ຫາປີ 1975 ແມ່ນໄລຍະການຕໍ່ສູ້ເພື່ອສຳເລັດການປະຕິວັດຊາດປະຊາທິປະໄຕໃນຂອບເຂດທົ່ວປະເທດ. ທ່ານ ສຸພານຸວົງ ໄດ້ມີບົດບາດຕໍ່ບັນດາຊັ້ນຄົນຕ່າງໆ ທີ່ຢູ່ໃນອຳນາດການປົກຄອງຝ່າຍວຽງຈັນ, ເປັນຕົ້ນແມ່ນມີອິດທິພົນຕໍ່ວົງເຊື້ອເຈົ້າ, ນາຍທຶນແຫ່ງຊາດ, ຂ້າລາຊະການ, ທະຫານ, ຕຳຫຼວດ, ຜູ້ຊົງຄຸນວຸດທິ, ປັນຍາຊົນ, ນັກຮຽນຮູ້, ນັກສຶກສາ. ທ່ານກໍແມ່ນຜູ້ໜຶ່ງໃນຈຳນວນທີ່ເຂົ້າຮ່ວມລັດຖະບານປະສົມຊົ່ວຄາວແຫ່ງຊາດ ແລະ ເຂົ້າຮ່ວມໃນຄະນະມົນຕີປະສົມການເມືອງ. ທ່ານ ສຸພານຸວົງ ໄດ້ຕາງໜ້າເຊີດຊູນ້ຳໃຈຮັກຊາດ ແລະ ຄວາມສາມັກຄີປອງດອງຊາດຂອງທົ່ວປວງຊົນລາວບັນດາເຜົ່າ. ກຳລັງປະຕິວັດໄດ້ຮ່ວມເຊັນສັນຍາວຽງຈັນ ສ້າງຄວາມຖືກຕ້ອງປອງດອງຊາດຄັ້ງທີ 3 ຢູ່ໃນທ່າແຮງສົມບູນ. ຫຼັງຈາກປະຊຸມແລ້ວກໍໄດ້ລົມກັບເພິ່ນ, ເພິ່ນກໍເວົ້າວ່າ ເວລາກ່ອນຈະອອກວຽງໄຊມາ ໄດ້ມາວຽງຈັນ, ເຮົາຈະລົບລ້າງລະບອບລ່າເມືອງຂຶ້ນຂອງຈັກກະພັດອາເມລິກາ. ຂະບວນນັກສຶກສາ, ປັນຍາຊົນ ແລະ ຊັ້ນຄົນຕ່າງໆ ໄດ້ຕ້ອນຮັບທີ່ດື່ມດິນວັດໄຕ ໂດຍມີເຈົ້າສຸວັນນະພູມາ ພ້ອມດ້ວຍຄະນະຜູ້ຕາງໜ້າແນວລາວຮັກຊາດປະຈຳຢູ່ວຽງຈັນອອກຕ້ອນຮັບ. ທ່ານໄດ້ຍ່າງກວດແຖວກອງກຽດຕິຍົດຂອງກຳລັງປະສົມ ແລະ ສຳຜັດມືນຳບັນດາທູດຂອງປະເທດຕ່າງໆທີ່ມາຕ້ອນຮັບ. ທີ່ຫຼວງພະບາງ ອັນເປັນບ້ານເກີດຂອງເພິ່ນ ກໍໄດ້ມີໂອກາດຕ້ອນຮັບທ່ານ ສຸພານຸວົງ ພ້ອມດ້ວຍເຈົ້າສຸວັນນະພູມາ ໄດ້ຍ່າງຜ່ານທ່າມກາງຝູງຊົນທີ່ໄດ້ຫຼັ່ງໄຫຼກັນມາຕ້ອນຮັບຢູ່ໜ້າຫ້ອງການແຂວງຫຼວງພະບາງ. ທ່ານ ສຸພານຸວົງ ໄດ້ຖືເອົາເລີກງາມຍາມດີນີ້ ໂອ້ລົມຕໍ່ຂະບວນນັກຮຽນຮູ້ປັນຍາຊົນ, ນັກສຶກສາທີ່ມາຊຸມນຸມຕ້ອນຮັບຢ່າງອົບອຸ່ນ. ລຸກຂຶ້ນສາມັກຄີກັນ ປົກປັກຮັກສາສັນຕິພາບ ແຕ່ລະຄົນ ແຕ່ລະບ່ອນ ແຕ່ລະແຂວງ ແຕ່ລະເມືອງ ເສັ້ນທາງສັນຕິພາບ. ທ່ານໄດ້ກຳເອົາກາລະໂອກາດທີ່ຫາຍາກນີ້ ພົບປະກັບສີ່ອົງການຢູ່ແຂວງຫຼວງພະບາງ. ດ້ວຍສະພາບການສຸກງອມໃນພາກພື້ນອິນໂດຈີນ, ທີ່ສະໜາມຮົບພາກໃຕ້ຫວຽດນາມ, ກອງທະຫານປະຕິວັດໄດ້ບຸກໂຈມຕີຍຶດເຂົ້າທຳນຽບຂອງລັດຖະບານຮຸນໄຊງ່ອນ. ກຳປູເຈຍກໍໄດ້ຮັບການປົດປ່ອຍຢ່າງສົມບູນ. ໃນກາລະໂອກາດພັນປີມີເທື່ອໜຶ່ງໄດ້ມາເຖິງແລ້ວ, ກະແສຟອງຂອງຂະບວນລຸກຮືຂຶ້ນຂອງປະຊາຊົນລາວໃນທົ່ວປະເທດ ເປັນສັນຍານບອກວ່າ ເວລານາທີປະຫວັດສາດໄດ້ມາເຖິງແລ້ວ. ພາຍໃຕ້ການນຳພາອັນປີຊາສາມາດ, ກຳລັງປະຕິວັດໄດ້ຍຶດອຳນາດໃນທົ່ວປະເທດ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ໄດ້ຮັບການເຜີຍແຜ່ໄປຢ່າງໄວວາ. ກຳລັງປະກອບອາວຸດປະຕິວັດ, ກຳລັງມະຫາຊົນລຸກຮືຂຶ້ນ ແລະ ການແຍກຕົວອອກຂອງນາຍ ແລະ ພົນທະຫານຝ່າຍວຽງຈັນ. ການຍຶດອຳນາດການປົກຄອງທີ່ບໍ່ມີການນອງເລືອດ, ບໍ່ມີຄວາມເບີກບານມ່ວນຊື່ນໃດໆ ແລະ ບໍ່ມີຄວາມສຸກໃດຈະປຽບປຸນປານໄດ້. ປະທານສຸພານຸວົງ ໄດ້ຖືກແຕ່ງຕັ້ງຈາກກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໃນວັນທີ 2 ທັນວາ ປີ 1975 ໃຫ້ເປັນປະທານປະເທດຜູ້ທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພາຍຫຼັງທີ່ມີການລົບລ້າງລະບອບລາຊາທິປະໄຕ, ພ້ອມດຽວກັນນັ້ນ, ປະທານສຸພານຸວົງ ຍັງໄດ້ຖືກແຕ່ງຕັ້ງໃຫ້ເປັນປະທານສະພາປະຊາຊົນສູງສຸດ ເພື່ອປະຕິບັດໜ້າທີ່ຄົ້ນຄວ້າຮ່າງລັດຖະທຳມະນູນ ແລະ ອອກບັນດາກົດໝາຍຂອງລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສອດຄ່ອງກັບສະພາບການໃໝ່. ທ່ານສຸພານຸວົງ ໄດ້ປະກາດສ້າງຕັ້ງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ຊາວໂລກຢ່າງສະຫງ່າຜ່າເຜີຍ, ເຊິ່ງເປັນຂີດໝາຍແຫ່ງຊີວິດການເມືອງອັນສະຫວ່າງໄສວໃນປະຫວັດສາດຂອງຊາດລາວເຮົາ. ນັບຕັ້ງແຕ່ຜູ້ນຳທີ່ຢູ່ເທິງເວທີ ຈົນເຖິງຄະນະຜູ້ແທນທີ່ມີໜ້າໃນຫ້ອງປະຊຸມ, ພ້ອມກັບປະຊາຊົນລາວໃນທົ່ວປະເທດ ໄດ້ສະແດງຄວາມປີຕິຊົມຊື່ນຢ່າງລົ້ນເຫຼືອຕໍ່ໄຊຊະນະ, ຕໍ່ຜົນສຳເລັດອັນໃຫຍ່ຫຼວງ. ຫຼັງຈາກທີ່ປະເທດຊາດໄດ້ຮັບການປົດປ່ອຍ ແລະ ສ້າງຕັ້ງເປັນລະບອບໃໝ່ຢ່າງສົມບູນແລ້ວ, ເຖິງແນວໃດກໍຕາມ, ດ້ວຍສະຕິປັນຍາ ແລະ ສາຍຕາເບິ່ງກວ້າງເຫັນໄກໃນການປົກປັກຮັກສາ ແລະ ສ້າງສາສັງຄົມໃໝ່, ການຮຳບາດແຜສົງຄາມທີ່ປະໄວ້ ຈະຕ້ອງໄດ້ອອກແຮງສ້າງສາໃຫ້ປະເທດຊາດມີຄວາມຈະເລີນຮຸ່ງເຮືອງ, ມີຄວາມຢູ່ເຢັນເປັນສຸກ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປົວແປງນັບມື້ນັບດີຂຶ້ນ. ເສັ້ນທາງ ແລະ ບາດກ້າວເດີນຂອງການປະຕິວັດ ແມ່ນເສັ້ນທາງກ້າວຂຶ້ນສູ່ຄວາມຮຸ່ງເຮືອງສີວິໄລ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່າ. ໃນມື້ນີ້ ປີກາຍ ປວງປະຊາຊົນລາວທັງຊາດໄດ້ໂຄ່ນລົ້ມລັດທິລາເມືອງຂຶ້ນແບບໃໝ່ທີ່ຮ້າຍກາດ ແລະ ລະບອບລາຊາທິປະໄຕທີ່ລ້າສະໄໝ ແລະ ໄດ້ສ້າງຕັ້ງລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນຂຶ້ນແທນ. ການປ່ຽນແປງອັນໃຫຍ່ຫຼວງ ແລະ ເລິກເຊິ່ງທີ່ສຸດໃນປະຫວັດສາດຂອງຊາດລາວດັ່ງກ່າວນັ້ນ ແມ່ນໝາກຜົນລວມຍອດແຫ່ງການຕໍ່ສູ້ອັນລຳບາກກາກກຳ ແລະ ເຕັມໄປດ້ວຍຄວາມເສຍສະຫຼະມາເປັນເວລາ ໃນຖານະທີ່ເປັນປະທານປະເທດ, ປະທານສະພາປະຊາຊົນສູງສຸດ ແລະ ທັງເປັນປະທານສູນກາງແນວລາວສ້າງຊາດ, ທ່ານສຸພານຸວົງ ໄດ້ເອົາໃຈໃສ່ຊີ້ນຳນຳພາ ແລະ ເຄື່ອນໄຫວກັບຕ່າງປະເທດຢ່າງເນືອງນິດລຽນຕິດ ໃຫ້ຖືກຕ້ອງກັບນະໂຍບາຍຕ່າງປະເທດ ສັນຕິພາບ, ເອກະລາດ, ມິດຕະພາບ ແລະ ບໍ່ຮ່ວມກຸ່ມ, ໂດຍແນໃສ່ສ້າງເງື່ອນໄຂ ແລະ ສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການປົກປັກຮັກສາ ແລະ ສ້າງສາລະບອບໃໝ່ໃຫ້ໝັ້ນຄົງ, ມີຄວາມກ້າວໜ້າ ແລະ ວັດທະນາຖາວອນ. ໃນຊຸມປີທຳອິດຂອງລະບອບໃໝ່, ທ່ານ ສຸພານຸວົງ ໄດ້ອອກແຮງເຄື່ອນໄຫວວຽກງານການຕ່າງປະເທດ ເພື່ອຍົກຖານະບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວທີສາກົນຢ່າງຕໍ່ເນື່ອງ ເຊັ່ນວ່າ ໄດ້ໄປຢ້ຽມຢາມບັນດາປະເທດເພື່ອນມິດອື່ນໆ ແລະ ເຂົ້າຮ່ວມກອງປະຊຸມສາກົນ ເຊັ່ນ ກອງປະຊຸມສຸດຍອດຂອງບັນດາປະເທດບໍ່ຮ່ວມກຸ່ມ ເພື່ອຍົກສູງບົດບາດ ແລະ ອິດທິພົນຂອງລາວໃນເວທີສາກົນ. ເຂົ້າຮ່ວມກອງປະຊຸມສຸດຍອດຄັ້ງທີ 5 ຢູ່ທີ່ໂຄລົມໂບ ປະເທດສີລັງກາ ປີ 1976 ເດືອນສິງຫາ. ກອງປະຊຸມສຸດຍອດຄັ້ງທີ 6 ຢູ່ລາຮາວານ ປະເທດກຸຍບາ ເດືອນກັນຍາ ປີ 1979. ກອງປະຊຸມສຸດຍອດຄັ້ງທີ 7 ຢູ່ນິວເດລີ ປະເທດອິນເດຍ ເດືອນກັນຍາ ປີ 1983. ໃນກອງປະຊຸມດັ່ງກ່າວ, ທ່ານ ສຸພານຸວົງ ໄດ້ພົບປະສົນທະນາກັບບັນດາຜູ້ນຳປະເທດຕ່າງໆ ຈາກທະວີບອາຊີ, ອາຟຣິກາ ແລະ ອາເມລິກາລາຕິນ, ເຊິ່ງບັນດາຜູ້ນຳປະເທດເຫຼົ່ານັ້ນ ລ້ວນແຕ່ມີຄວາມສົນໃຈຢາກຮູ້ຈັກ, ຢາກພົບປະກັບຜູ້ນຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ທີ່ໄດ້ນຳພາປະຊາຊົນລາວບັນດາເຜົ່າຕໍ່ສູ້ເພື່ອຄວາມເປັນອິດສະຫຼະພາບ ແລະ ເອກະລາດແຫ່ງຊາດ ເປັນເວລາຫຼາຍສິບປີ, ຊຶ່ງໃນທີ່ສຸດກໍໄດ້ຮັບໄຊຊະນະ. ທ່ານ ສຸພານຸວົງ ໄດ້ເປັນຜູ້ນຳຂອງປະເທດທີ່ໄດ້ອອກແຮງເຄື່ອນໄຫວ ເພື່ອແກ້ໄຂພາລະກິດຕ່າງໆທີ່ສຳຄັນຢູ່ພາຍໃນ ແລະ ຕ່າງປະເທດ ໂດຍບໍ່ຮູ້ອິດຮູ້ເມື່ອຍ. ຕໍ່ການປ່ຽນແປງແນວທາງຕ່າງປະເທດທີ່ໃຫ້ຄວາມສຳຄັນຈາກຂະບວນການບໍ່ຮ່ວມກຸ່ມມາສູ່ສັງຄົມນິຍົມ, ກໍມີການປະກອບສ່ວນຄົ້ນຄວ້າຢ່າງໜັກແໜ້ນຂອງທ່ານ ສຸພານຸວົງ. ຕໍ່ໜ້າສະພາບການຂອງໂລກ ແລະ ພາກພື້ນທີ່ມີທ່າອ່ຽງ ເປັນຜົນດີໃຫ້ແກ່ສັນຕິພາບ, ສະຖຽນລະພາບ ແລະ ການຮ່ວມມື, ເຊິ່ງໃນນັ້ນ ທ່ານ ສຸພານຸວົງ ກໍໄດ້ມີບົດບາດສຳຄັນເພື່ອໃຫ້ມີການປ່ຽນແປງໃໝ່ດັ່ງກ່າວ. ທ່ານ ສຸພານຸວົງ ກໍໄດ້ເນັ້ນເຖິງໄຊຊະນະ ແລະ ຜົນສຳເລັດຂອງການປະຕິວັດລາວ ທີ່ບໍ່ສາມາດຕັດແຍກອອກຈາກການສະໜັບສະໜູນ ແລະ ຊ່ວຍເຫຼືອຂອງປະເທດເພື່ອນມິດຍຸດທະສາດ, ປະເທດສັງຄົມນິຍົມອ້າຍນ້ອງ, ປະເທດເພື່ອນມິດອື່ນໆ, ລວມທັງປະຊາຊົນຜູ້ທີ່ຮັກຫອມສັນຕິພາບ ແລະ ຄວາມເປັນທຳຢູ່ໃນໂລກ. ທ່ານ ສຸພານຸວົງ ໄດ້ສ້າງຜົນງານໄວ້ຢ່າງຫຼວງຫຼາຍ ທີ່ເປັນບົດຮຽນອັນມີຄຸນຄ່າສູງ. ຜ່ານຈາກການເຄື່ອນໄຫວວຽກງານການຕ່າງປະເທດຂອງເພິ່ນ, ເພື່ອເປັນການລະນຶກເຖິງວີລະກຳປະຕິວັດອັນອົງອາດກ້າຫານ, ຜົນງານອັນລ້ຳເລີດໃນການຊີ້ນຳນຳພາການຕໍ່ສູ້ເພື່ອຄວາມເປັນເອກະລາດຂອງຊາດຂອງທ່ານ ສຸພານຸວົງ, ຜູ້ນຳທີ່ປະເສີດຂອງປະຊາຊົນລາວບັນດາເຜົ່າ ລັດຖະບານໄດ້ຕົກລົງສ້າງອະນຸສອນສະຖານປະທານ ສຸພານຸວົງ ຂຶ້ນທີ່ວຽງຈັນ. ໄດ້ກໍ່ສ້າງມະຫາວິທະຍາໄລສຸພານຸວົງທີ່ແຂວງຫຼວງພະບາງ ແລະ ສວນອຸທິຍານຢູ່ເມືອງທ່າແຂກ ແຂວງຄຳມ່ວນ. ຈັບທວນໄຟ ເດີນອອກນາ ຂຶ້ນໂຄກໄຕ່ ປີນຜາ ສູງຊັນກໍໄປ ເອົາຄວາມແຄ້ນ ສ້າງ ແລະ ອະນຸລັກຮັກສາອະນຸສອນສະຖານຖ້ຳປະທານສຸພານຸວົງ ທີ່ເມືອງວຽງໄຊ ແຂວງຫົວພັນ ໃຫ້ເປັນອະນຸສອນສະຖານແຫ່ງຄວາມຊົງຈຳ. 21 ມີນາ ມີທັງນ້ຳຕາ ແລະ ຄວາມຕາຍ ເມືອງທ່າແຂກລຸກເປັນແປວໄຟ ສົງຄາມກະຫາຍ ພາກສີວັນໄປ ໃຫ້ຄວາມເປັນທຳ ເລືອດຂອງລຸງ. ໂດຍລະນຶກເຖິງປະທານສຸພານຸວົງ, ປະທານແນວລາວຮັກຊາດໃນເມື່ອກ່ອນ, ທ່ານ ສີສະຫວາດ ແກ້ວບຸນພັນ, ປະທານແນວລາວສ້າງຊາດ, ຜູ້ທີ່ເຄີຍດຳລົງຊີວິດ ແລະ ເຄື່ອນໄຫວປະຕິວັດຮ່ວມກັບປະທານສຸພານຸວົງ, ທ່ານໄດ້ກ່າວວ່າ: ໃນນາມເປັນປະທານແນວລາວສ້າງຊາດ, ເປັນໃນນາມນັກປະຕິວັດ ຮ່ວມທຸກຮ່ວມຍາກ, ກໍໄດ້ເປັນຄອບຄົວທີ່ສະໜິດສະໜົມກັບລຸງສຸພານຸວົງສະໜິດແໜ້ນ. ໃນຊີວິດຂອງເພິ່ນ ເຖິງວ່າເສຍຊີວິດໄປມາຮອດດຽວນີ້ກໍໄດ້ 100 ປີ, ແຕ່ຂ້າພະເຈົ້າໄດ້ຮູ້ສຶກວ່າ ທ່ານປະທານສຸພານຸວົງໄດ້ປະບົດຮຽນມູນເຊື້ອພີລະອາຫານໄວ້ໃຫ້ພັກ, ໄວ້ໃຫ້ປະຊາຊົນລາວເຮົາ, ໄວ້ໃຫ້ເພື່ອນມິດສະຫາຍ, ໃຫ້ລູກຫຼານ. ເພິ່ນໄດ້ຄົບຮອບ 100 ປີໄປ, ຈິດໃຈຄວາມສາມັກຄີຮັກແພງກັນກັບພັກ ກັບປະຊາຊົນທົ່ວປະເທດ ໄດ້ເປັນເຫດການອັນໜຶ່ງທີ່ໄຊຊະນະຍິ່ງໃຫຍ່ໃນການກູ້ຊາດ ໃນການສ້າງຊາດຕະຫຼອດມາ. ພວກເຮົາເອງ ເຖິງວ່າເພິ່ນເສຍໄປ ອາຍຸເພິ່ນໄດ້ 100 ປີ, ແຕ່ຂ້າພະເຈົ້າຍັງຈື່ຈຳວ່າ ຈື່ບໍ່ລືມຄວາມເປັນແບບຢ່າງ, ເປັນຜູ້ນຳທີ່ດີ, ເປັນຜູ້ນຳຊື່ສັດບໍລິສຸດແທ້ໆ, ບໍ່ໄດ້ມີການສໍ້ລາດບັງຫຼວງອີ່ຫຍັງ, ຢູ່ກິນຕາມລະບອບອັດຕາ. ຫາຍາກເດີ ຜູ້ນຳຄືແນວນີ້ ເປັນແບບເປັນຢ່າງຄືແນວນີ້ ຜ່ານການຕໍ່ສູ້ ຈັກກະພັດຝຣັ່ງ ອາເມລິກາ ກໍທົນທຸກທົນຍາກ ພີລະອາຫານສູ້ຊົນກັບຈັກກະພັດ ພວກຜະເດັດການ. ເພິ່ນໄດ້ເປັນແບບຢ່າງ ທຸກກໍບໍ່ຈົ່ມ ຍາກກໍບໍ່ເວົ້າ ເພິ່ນໄດ້ອົດທົນ ເປັນແບບເປັນຢ່າງໃຫ້ແກ່ທົ່ວພັກ ທົ່ວພະນັກງານ ແລະ ປະຊາຊົນເຮົາ. ສະນັ້ນເພິ່ນເປັນແບບຢ່າງອັນດີເດີ ເປັນແບບຢ່າງອັນດີ. ສະນັ້ນເພິ່ນເສຍສະຫຼະໄປກໍຮູ້ສຶກວ່າຄຸນງາມຄວາມດີຂອງເພິ່ນບໍ່ໄດ້ລືມ ບໍ່ໄດ້ຈືດຈາງ ປະຫວັດຂອງເພິ່ນໃສແຈ້ງ ກໍເປັນແບບຢ່າງໃຫ້ປະຊາຊົນທົ່ວປະເທດ. ເມື່ອຫວນຄືນເຖິງໄລຍະແຫ່ງການປະຕິວັດຕໍ່ສູ້ປົດປ່ອຍຊາດອອກຈາກການເປັນຫົວເມືອງຂຶ້ນຂອງພວກຈັກກະພັດຜູ້ຮຸກຮານ, ຊຶ່ງລ້ວນແຕ່ເຕັມໄປດ້ວຍຄວາມຫຍຸ້ງຍາກລຳບາກນານາປະການ, ພວກເຮົາຈະເຫັນໄດ້ຕໍ່ບົດບາດຜົນງານຄຸນງາມຄວາມດີທີ່ປະທານສຸພານຸວົງ ອັນໄດ້ກາຍເປັນແວ່ນແຍງອັນໃສແຈ້ງໃຫ້ແກ່ຄົນຮຸ່ນຫຼັງ ແລະ ປັດຈຸບັນໄດ້ສືບຕໍ່ຮ່ຳຮຽນເອົາມູນເຊື້ອອັນດີງາມຂອງເພິ່ນ. ທ່ານແມ່ນໜຶ່ງໃນບັນດາຜູ້ນຳຂອງການປະຕິວັດລາວ ທີ່ຍາມໃດກໍຄຽງບ່າຄຽງໄຫຼ່ຮ່ວມກັບປະຊາຊົນລາວທັງຊາດ, ຍອມເສຍສະຫຼະຄວາມສຸກສ່ວນຕົວເພື່ອຜົນປະໂຫຍດ ແລະ ພາລະກິດຂອງຊາດ. ທ່ານປະທານສຸພານຸວົງ ເປັນນັກປະຕິວັດທີ່ດູດດື່ມ ແລະ ໄດ້ຕິດພັນກັບການປະຕິວັດລາວແຕ່ເລີ່ມຕົ້ນ ຈົນເຖິງວິນາທີສຸດທ້າຍຂອງຊີວິດ. ທ່ານປະທານ ທ່ານສຸພັນນະວົງ ໄດ້ຈາກພວກເຮົາໄປໂດຍບໍ່ມີວັນກັບຄືນມາ ໃນວັນທີ 9 ເດືອນມັງກອນ ປີ 1995. ແຕ່ເພິ່ນໄດ້ມອບປະເທດຊາດ ແລະ ຜືນແຜ່ນດິນອັນຄົບຖ້ວນ ທີ່ມີພາລະບົດບາດທຽບເທົ່າກັບປະເທດອື່ນໆໃນໂລກ ແລະ ພາລະກິດປະຕິວັດອັນຍິ່ງໃຫຍ່ໄວ້ໃຫ້ພວກເຮົາ ໃຫ້ສືບທອດຕໍ່ໄປຊົ່ວລູກຊົ່ວຫຼານ. ພະທາດໄກສອນ ພົມວິຫານ ໄດ້ກ່າວສັນລະເສີນ ແລະ ຕີລາຄາສະຫາຍສຸພັນວົງວ່າ ສະຫາຍຄືປັນຍາຊົນຜູ້ຍິ່ງໃຫຍ່ ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດຶງ ທີ່ດີເດັ່ນ ເປັນທີ່ເຄົາລົບຮັກຂອງປະຊາຊົນລາວ. ບັນດາບົດຮຽນ ແລະ ວີລະກຳຂອງເພິ່ນ ໄດ້ເຮັດໃຫ້ຄົນຮຸ່ນຫຼັງໄດ້ສຶກສາຮ່ຳຮຽນເອົາເປັນແບບຢ່າງ. ກຽດຊື່ສຽງ ແລະ ຄຸນງາມຄວາມດີຂອງເພິ່ນ ໄດ້ຖືກຈາລຶກໄວ້ໃນປະຫວັດສາດຂອງຊາດລາວ ແລະ ຈະສືບຕໍ່ຍືນຍົງໃນພາລະກິດປະຕິວັດຂອງຊາດລາວຕະຫຼອດຊົ່ວກາລະນານ. ທ່ານມີຄຸນ.